ສະບາຍດີ, ຂ້າພະເຈົ້າ ພັນໂທ ບຸນຍືນ ເລື່ອງບຸນມີ ຫົວໜ້າການເມືອງກອງພັນຂ້າມຜ່ານ 58 ສຸດທີ່ພາກພູມໃຈ ແລະ ເອກອ້າງທະນົງໃຈຕໍ່ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງແມ່ນວັນປະຫວັດສາດສຳຄັນ, ແມ່ນວັນທີ່ມີຄວາມໝາຍຄວາມສຳຄັນສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ແມ່ນວັນປະກາດໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ກູ້ຊາດຂອງຊາດລາວເຮົາ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ຮັບອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງແມ່ນວັນແຫ່ງການເປີດສັງກາດໃໝ່ ກ້າວເຂົ້າສູ່ຍຸກສະໄໝແຫ່ງການສ້າງສາພັດທະນາປະເທດຊາດ ສປປ ລາວ ທີ່ມີຄວາມຈະເລີນຮຸ່ງເຮືອງກວ່າຍຸກສະໄໝໃດໆໃນປະຫວັດສາດ. ສຳລັບປະທານໄກສອນ ພົມວິຫານ ກໍແມ່ນນັກຮັກຊາດທີ່ຍິ່ງໃຫຍ່, ແມ່ນນັກປະຕິວັດຜູ້ທີ່ດີເລີດ ແລະ ເປັນຜູ້ນຳທີ່ປີຊາສາມາດ, ເຊິ່ງຕະຫຼອດຊີວິດ ແລະ ການເຄື່ອນໄຫວຂອງປະທານໄກສອນ ພົມວິຫານ ໄດ້ອຸທິດໃຫ້ການຕໍ່ສູ້ກູ້ຊາດ, ເປັນຜູ້ກໍ່ຕັ້ງພັກ ແລະ ກໍ່ຕັ້ງກອງທັບ, ນຳພາປວງຊົນລາວບັນດາເຜົ່າລຸກຮືຂຶ້ນຕໍ່ສູ້ກູ້ຊາດ, ຍາດເອົາເອກະລາດຢ່າງສົມບູນໃນວັນທີ 2 ທັນວາ ປີ 1975 ກາຍມາເປັນວັນຊາດຂອງພວກເຮົາໃນປັດຈຸບັນ ໂດຍເຫັນໄດ້ຄວາມສຳຄັນ ແລະ ເພື່ອເປັນການສ້າງຜົນງານຄຳນັບຮັບຕ້ອນສອງວັນປະຫວັດສາດດັ່ງກ່າວນັ້ນ ດ້ວຍຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງກົມກອງ, ຄະນະພັກ, ຄະນະບັນຊາກອງພັນຂ້າມຜ່ານ 58 ໄດ້ເປັນເຈົ້າການຊີ້ນຳຈັດຕັ້ງປະຕິບັດຂະບວນການ, ຈັດຕັ້ງເປີດຂະບວນການຮອບດ້ານ ໂດຍປິ່ນອ້ອມໃສ່ສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ເປັນຕົ້ນແມ່ນຂະບວນການກິລາ, ສິລະປະ, ວັນນະຄະດີ, ເຮັດໃຫ້ກົມກອງມີບັນຍາກາດມ່ວນຊື່ນໃນໄລຍະຜ່ານມາ. ສອງ ໄດ້ຊີ້ນຳຂະບວນການປັບປຸງສະຖານທີ່ຄ້າຍຄູ ແລະ ແກ້ໄຂຊີວິດການເປັນຢູ່, ສ້າງພະລາທິການກັບທີ່, ປູກລ້ຽງການຜະລິດເປັນສິນຄ້າ ແລະ ການສ້າງລາຍຮັບເຂົ້າກົມກອງຕາມທ່າແຮງຂອງກົມກອງ, ໂດຍປະຕິບັດຕາມແນວທາງການທະຫານຕ່າງປະເທດ. ວຽກງານນີ້ໂດຍໄດ້ເສີມຂະຫຍາຍສາຍພົວພັນກັບເພື່ອນມິດສາກົນ, ໂດຍສະເພາະແມ່ນ ສສ ຫວຽດນາມ ແລະ ກະ ສ ຣັດເຊຍ. ຕະຫຼອດໄລຍະຜ່ານມາ, ພວກເຮົາກະໄດ້ມີການແລກປ່ຽນລະຫວ່າງພະນັກງານນັກຮົບໃນກົມກອງ, ໂດຍສະເພາະແມ່ນເຂົ້າຮ່ວມສ້ອມແປງພາຫະນະເຕັກນິກຂອງລາຮົບຊ່າງແສງກັບ ສ ຣັດເຊຍ ຢູ່ສາງຫຼັກເກົ້າ ຖືວ່າມີຜົນສຳເລັດ. ເນື່ອງໃນໂອກາດວັນທີ່ມີຄວາມໝາຍຄວາມສຳຄັນນີ້, ຂ້າພະເຈົ້າ ຕາງໜ້າຄະນະພັກຄະນະບັນຊາກອງພັນ 58 ນາຍ ແລະ ພົນທະຫານ ຂໍອວຍພອນອັນປະເສີດມາຍັງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ສືບຕໍ່ຊີ້ນຳນຳພາກອງທັບ ກໍຄືປະເທດຊາດພວກເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນບັນດາສະຫາຍນາຍ ແລະ ພົນທະຫານໃນກອງທັບ, ປະຊາຊົນລາວ, ເວົ້າລວມວ່າສະເພາະແມ່ນ ພະນັກງານນັກຮົບໃນກອງພັນ 58 ບັນດາສະຫາຍທີ່ໄປປະຕິບັດໜ້າທີ່ຢູ່ເຂດທຸລະກັນດານຫ່າງໄກສອກຫຼີກ, ຈົ່ງພ້ອມກັນເຮັດສຳເລັດໜ້າທີ່ຕາມທີ່ການຈັດຕັ້ງພັກລັດຂັ້ນເທິງມອບໝາຍໃຫ້. ຂໍຂອບໃຈ.